ສະບາຍດີພີ່ນ້ອງ, ມື້ນີ້ເປັນພາບບັນຍາກາດຕອນແລງເດີພີ່ນ້ອງ. ມື້ນີ້ຂ້າພະເຈົ້າໄດ້ພາພີ່ພານ້ອງມາທ່ຽວຊົມສວນກ້ວຍ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ສວນກ້ວຍທີ່ກຳລັງຊິຕັດເຂົ້າໂຮງງານພີ່ນ້ອງ, ຄືໝາກກ້ວຍນະ ບໍ່ແມ່ນສວນກ້ວຍເດ້ພີ່ນ້ອງ, ຄືເຄືອກ້ວຍແຕ່ລະເຄືອທີ່ເພິ່ນເຮັດສົມບູນແບບແລ້ວພີ່ນ້ອງ, ເພິ່ນກຳລັງຊິເລີ່ມຕັດເຂົ້າໂຮງງານເນາະພີ່ນ້ອງເນາະ. ອັນນີ້ຄືໝາກກ້ວຍສຸກແລ້ວພີ່ນ້ອງ, ອັນນີ້ຂ້າພະເຈົ້າກໍເລີຍປິດເອົາໃນເຄືອມັນ ເອົາມາລອງຊິມເບິ່ງພີ່ນ້ອງເດີພີ່ນ້ອງເດີ. ໂອ້ ແຊບໆ ພີ່ນ້ອງ, ໝາກກ້ວຍສຸກຄາເຄືອ ແລ້ວກໍປິດເອົາມາກິນຕອນແລງເລີຍ. ຂ້າພະເຈົ້າຫົວກໍເລີກວຽກ ກໍເລີ່ມຫິວແດ່ ເລີ່ມມາກິນໝາກກ້ວຍສຸກພີ່ນ້ອງ. ເອົາເດີພີ່ນ້ອງເດີ ກິນໝາກກ້ວຍກ່ອນ. ອັນນີ້ສວນກ້ວຍກຳລັງຖືວ່າສົມບູນແບບແລ້ວພີ່ນ້ອງ, ແຕ່ວ່າເຄືອກ້ວຍແຕ່ລະເຄືອເພິ່ນກໍກະກຽມພີ່ນ້ອງເນາະ. ໂອເຄ ອັນນີ້ເປັນພາບບັນຍາກາດ ອັນເຄືອກ້ວຍເນາະພີ່ນ້ອງເນາະ, ໃຫ້ພີ່ນ້ອງມາຄ່ອຍເຫັນນຳກັນ. ອັນນີ້ເຄືອກ້ວຍທີ່ເພິ່ນຫໍ່ແລ້ວນະພີ່ນ້ອງ, ທີ່ກະກຽມແລ້ວພີ່ນ້ອງ. ອັນນັ້ນເພິ່ນຫໍ່ຈັ່ງຊີ້ນະ, ເພິ່ນກຳລັງຊິຕັດເຂົ້າໂຮງງານເນາະພີ່ນ້ອງເນາະ. ເອົາ ພີ່ນ້ອງຄ່ອຍທ່ຽວໄປນຳກັນ, ຄ່ອຍເບິ່ງໄປນຳກັນ. ມາກໍເລີ່ມເຫົ່າພີ່ນ້ອງ, ມາເດີໆ ພີ່ນ້ອງເດີ. ເອົາໃຫ້ພີ່ນ້ອງຄ່ອຍເບິ່ງພາບບັນຍາກາດສວນກ້ວຍເຮົາ. ເອົາ ຄ່ອຍເບິ່ງນຳກັນເດີພີ່ນ້ອງເດີ. ຊ່ວງນີ້ກ້ວຍທີ່ເພິ່ນເຮັດສົມບູນແບບແລ້ວ ເພິ່ນຫໍ່ໃສ່ຖົງຢາງ ກໍຖືວ່າເພີເຟັກແລ້ວ, ຖືວ່າໂອເຄເລີຍເນາະພີ່ນ້ອງເນາະ. ໂອເຄ ເອົາ ພີ່ນ້ອງ ຄ່ອຍເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ເປັນພາບບັນຍາກາດ ສວນກ້ວຍບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ສວນກ້ວຍເພິ່ນ ຖືວ່າເພິ່ນເຮັດສົມບູນແບບແລ້ວພີ່ນ້ອງ. ເຄືອກ້ວຍແຕ່ລະເຄືອນະ ເພິ່ນຫໍ່ຖົງຢາງແນວນີ້ ຫໍ່ຖົງຢາງຂຽວໆ ນີ້ນະພີ່ນ້ອງ, ນີ້ຂຽວໆ. ກະນີ້ກະຖືວ່າເພິ່ນຊິເລີ່ມຕັດເຂົ້າໂຮງງານ ຈັກໜ່ອຍ ອີກປະມານມື້ອື່ນມື້ຮືນີ້ກະຊິມີພະນັກງານມາຕັດເອົາເຂົ້າໂຮງງານ ເອົາໄປແປຮູບເປັນຫວີເປັນຫວີນະພີ່ນ້ອງເນາະ, ພີ່ນ້ອງເນາະ. ໃຫ້ພີ່ນ້ອງຄ່ອຍເບິ່ງໄປນຳກັນ. ອັນນີ້ຄືພາບບັນຍາກາດຕອນແລງພີ່ນ້ອງ, ຕອນແລງເນາະພີ່ນ້ອງເນາະ. ກໍຖືວ່າສວນກ້ວຍຕົກມາຊ່ວງໃນຍາມຝົນນະພີ່ນ້ອງ, ຫຼືວ່າຕົກມາຊ່ວງໃນລະດູຝົນນີ້ ຖືວ່າສວນກ້ວຍງາມສຸດໃຈເລີຍພີ່ນ້ອງ. ໂອເຄເລີຍພີ່ນ້ອງ. ເອົາ ໃຫ້ພີ່ນ້ອງຄ່ອຍເຫັນໄປນຳກັນວ່າສວນກ້ວຍໃນຊ່ວງຍາມຝົນນີ້ງາມຂະໜາດໃດພີ່ນ້ອງ. ໃຫ້ພີ່ນ້ອງເຫັນມຸມໄກໆໄປນຳກ່ອນ. ຜູ້ຍ່າງໄປ ຍ່າງໄປນີ້ນະ ຄືນາງຫັດສະດີ. ນາງຫັດສະດີ ສະບາຍດີພີ່ນ້ອງແດ່. ສະບາຍດີ. ນາງຫັດສະດີມາທ່ຽວ ມາຊົມສວນກ້ວຍຕອນແລງກັບພໍ່ເນາະ. ໂດຍ ມາທ່ຽວຊົມ. ເອົາ ເຈົ້າເລີ່ມຍ່າງໃຫ້ພີ່ໃຫ້ນ້ອງ ພາຍ່າງໃຫ້ພີ່ໃຫ້ນ້ອງທ່ຽວຊົມໄປນຳກັນແດ່. ພາຊົມເດີພີ່ນ້ອງ. ນາງຫັດສະດີເພິ່ນຄ່ອຍຍ່າງໃຫ້ພີ່ໃຫ້ນ້ອງຄ່ອຍເບິ່ງໄປນຳກັນ. ທໍ່ນ້ຳຂະໜາດໃຫຍ່ຢູ່ແຄມທາງນະພີ່ນ້ອງ. ອັນນີ້ຄືທໍ່ນ້ຳ. ນາງຫັດສະດີ ເຈົ້າຂຶ້ນທໍ່ນ້ຳເບິ່ງລູກ ໃຫ້ພີ່ນ້ອງເຫັນນຳກັນວ່າຄວາມໃຫຍ່ຂອງທໍ່ນ້ຳຂະໜາດໃດວ່າຊັ້ນ. ອັນນີ້ທໍ່ນ້ຳເພິ່ນເອົາໄວ້ໃຊ້ໃນຍາມແລ້ງພີ່ນ້ອງ. ເພິ່ນດູດນ້ຳຂຶ້ນມາແຕ່ຫ້ວຍນະພີ່ນ້ອງ, ເອົາມາໃສ່ເຂົ້າລອກກ້ວຍບໍ ເຂົ້າສວນທຸລຽນບໍ ແລ້ວກະເຂົ້າໄປໃຊ້ໃນໂຮງຈັກໂຮງງານຕ່າງໆນະ, ເອົາໄປໝູນໃຊ້ອັນຕ່າງໆວ່າຊະ. ຫຼັກໆແມ່ນເພິ່ນດູດນ້ຳເອົາໄປໃຊ້ເຮັດການກະເສດນະພີ່ນ້ອງເນາະ, ພີ່ນ້ອງເນາະ. ລອກກ້ວຍແຕ່ລະໝ່ອງລະບ່ອນກໍຊິມີເສັ້ນທາງຜ່າໃຈກາງຈັ່ງຊີ້ພີ່ນ້ອງ, ໃສ່ເປັນເສັ້ນທາງຂະໜາດໃຫຍ່ເດ້ພີ່ນ້ອງ. ທຸກລອກທຸກມຸມຈະມີເສັ້ນທາງເບິດພີ່ນ້ອງ. ເພື່ອຫຍັງລະ? ເພື່ອພະນັກງານເພິ່ນມາຕັດກ້ວຍນະພີ່ນ້ອງ, ມາແກ່ກ້ວຍວ່າຊະ. ເພາະວ່າ ແກ່ກ້ວຍນີ້ແມ່ນລົດຂະໜາດໃຫຍ່ເດ້ພີ່ນ້ອງ ລົດກຳນັນບໍ່ ລົດຮອນໄລບໍ່ ຕ່າງໆຫັ້ນນະເນາະ ພີ່ນ້ອງເນາະ. ເອົາໃຫ້ພີ່ນ້ອງຄ່ອຍເຫັນໄປນຳກັນ. ກໍຖືວ່າສວນກ້ວຍງາມດີພີ່ນ້ອງ ໃນຊ່ວງຍາມຝົນເຮົານີ້ນະ. ເດີພີ່ນ້ອງເດີ ຄ່ອຍເບິ່ງໄປນຳກັນ. ຢູ່ພາບທາງໜ້າໂຄ້ງໆ ເປັນເລີນຫັ້ນ ເປັນບ່ອນເພິ່ນພັກລົດພີ່ນ້ອງ ເວລາເພິ່ນອັນນັ້ນ ເວລາເພິ່ນມາຂົນກ້ວຍ ເພິ່ນກໍພັກລົດຢູ່ຫວ່າງຫັ້ນເນາະ ພີ່ນ້ອງເນາະ. ຄ່ອຍເບິ່ງພາບບັນຍາກາດໄປນຳກັນ. ເອົາ ຄ່ອຍເບິ່ງເດີພີ່ນ້ອງເດີ. ຖືວ່າສວນກ້ວຍນີ້ຫຼາຍຮ້ອຍເຮັກຕາເລີຍພີ່ນ້ອງ. ຖ້າວ່າທ່ຽວຊົມນີ້ໃຊ້ເວລາຫຼາຍວັນກໍບໍ່ຮອດວ່າຊະ ຫຼາຍຮ້ອຍເຮັກຕາພີ່ນ້ອງ. ເພາະວ່າຂອງພີ່ນ້ອງມາແຕ່ປະເທດຫວຽດນາມນະ ມາລົງທຶນກ່ຽວກັບສວນກ້ວຍ ທີ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາພີ່ນ້ອງເດີ ພີ່ນ້ອງເດີ. ຄ່ອຍເບິ່ງໄປນຳກັນ. ອັນນີ້ຄືພາບບັນຍາກາດຕອນແລງພີ່ນ້ອງເນາະ ພີ່ນ້ອງເນາະ. ຕອນແລງເກັບພາບເລັກໆນ້ອຍໆໃຫ້ພີ່ໃຫ້ນ້ອງເບິ່ງ. ຖືວ່າທັງສອງຟາກຂ້າງນະພີ່ນ້ອງ ເຕັມດ້ວຍສວນກ້ວຍເລີຍພີ່ນ້ອງ. ເອົາ ອັນນັ້ນກໍໝານາງຫັດສະດີກຳລັງແລ່ນມາ ເພິ່ນກໍດີໃຈບໍ່ ຫຼືວ່າຈັ່ງໃດ ມາຫຍອກກັບນາງຫັດສະດີ. ນາງຫັດສະດີ ໃຫ້ພີ່ໃຫ້ນ້ອງເບິ່ງແດ່ ກັບບັກເປັບຊີເຈົ້າຫັ້ນແຫຼະ. ເອີ້ນບັກເປັບຊີມາ ເອີ້ນບັກເປັບຊີມາພີ້ແດ່ ເປັບຊີ ເປັບຊີ. ອັນນັ້ນຄືໝາເປັບຊີນາງຫັດສະດີ ເພິ່ນລ້ຽງຢູ່ສວນກ້ວຍ ກໍໃຫຍ່ຄາສວນກ້ວຍ ກໍໄປໃສກໍເອົາໄປນຳພີ່ນ້ອງ. ເອົາ ຂໍຂອບອົກຂອບໃຈເດີພີ່ນ້ອງ FC ຜູ້ໃດຕິດຕາມຄລິບຄຳພູອ່ອນ ມະນີວົງ ທຸກມຸມ ທຸກໝ່ອງ ທຸກແຈ ທົ່ວຂົງເຂດປະເທດລາວ ຫຼືວ່າພາຍໃນປະເທດ ແລະ ຕ່າງປະເທດ ຜູ້ຕິດຕາມຄລິບຄຳພູອ່ອນ ມະນີວົງນະ ກໍຂໍຂອບອົກຂອບໃຈເດີ ໃຫ້ຢູ່ດີມີແຮງຄູ່ຜູ້ຄົນເດີ ແລ້ວກໍຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ເອົາ ຂໍໃຫ້ຕິດຕາມຄລິບຄຳພູອ່ອນ ມະນີວົງ ຕໍ່ໄປເດີພີ່ນ້ອງ. ເອົາ ນາງຫັດສະດີ ຂໍຂອບໃຈພີ່ນ້ອງແດ່. ຂອບໃຈແຮງຕິລະ. ຂອບໃຈ. ອັນນີ້ນາງຫັດສະດີ ເພິ່ນເວົ້າທັນເກັ່ງພີ່ນ້ອງ. ເອົາ ຂໍຂອບໃຈເດີພີ່ນ້ອງ.